ພີ່ນ້ອງເອີຍ ມື້ຄືນເນາະ ຖືວ່າຝັນບໍ່ຄ່ອຍດີປານໃດເດີ້ມື້ຄືນນີ້. ຝັນວ່າຄົນມາຂະໂມຍລົດຊຸມເຈົ້ານີ້ແຫຼະມື້ຄືນນີ້. ຂ້ອຍລຸກຂຶ້ນມາ ຂ້ອຍຈົນຊິວ່າ ວ່າຊິມາບອກຊຸມເຈົ້າໄດ້ຄືນນີ້. ວ່າເພິ່ນນັ້ນນີ້ ເພິ່ນບໍ່ອອກວ່າ ບໍ່ເອົາອອກໄປທາງນັ້ນ. ອອກທາງໃດ? ພີ້ ຫາມ ພາກັນຫາມໄປພີ້ເລີຍ. ເອົ້າ ຊິບໍ່ໄດ້ໂຈມຂອນນີ້ຕັນເວີຍ. ນີ້ຫາມເລາະໄປອັນນັ້ນ ນີ້ ເລາະໄປໝ່ອງນີ້. ວ່າແລ້ວຂ້ອຍກໍຍັງບໍ່ໄດ້ເລາະເທື່ອເດ້. ໂອ້ ມັນສາມາດເອົາໄປໄດ້ຢູ່ເດ້ເນາະ. ນີ້ຫາມຄ່ອຍຊຽນໄປນີ້. ໂອ້ ຝັນມື້ຄືນນີ້ພີ່ນ້ອງເອີຍ. ລຸງໂຈນຢູ່ນີ້ ຫັ້ນ ມັນບໍ່ໄດ້ມີອີ່ຫຍັງເລີຍ ນີ້ຫຼັງຫ້ອງນ້ຳພຸ້ນ. ເນາະ ເຊືອກມັດຕົວນັ້ນກໍ ອັນຕະລາຍ. ວ່າ ໂອ້ຍ ລຸກແມ່ວ່າຄົນລັກລົດວ່າ ຈັກຊິແມ່ນຄັນຂອງໃຜຄືນນີ້ ຄັນດຽວ. ຫາມໄປສອງຄົນມາເອົາ. ພິຊິດຢູ່ ຫຼາຍ ອອກມາ. ອັນນີ້ແຫຼະເພິ່ນວ່າພີ່ນ້ອງເອີຍ ຫຼາຍຄົນກໍດີເພິ່ນວ່າເນາະ ຫຼາຍຜີເປືອງໄກ່ວ່າຊັ້ນພີ່ນ້ອງເອີຍ ຫຼາຍໄມ້ໃຫຍ່ເຮັດເຮືອນງາມວ່າຊັ້ນເນາະ. ໂອ້ຍ ຍາດກັນເຮັດຜຶກໆ ພີ່ນ້ອງເອີຍ ຈຸໄຟຫຼັງໄຟຊື່ໆ ກໍຍາດກັນເນາະ ຕອນເຊົ້າ. ຊ່ວຍເຂົ້າກໍຍັງຍາດກັນອີກຄືເກົ່າ. ຫຼາຍເດ້. ປາໂທ້ ບ່າວໄລພີ່ນ້ອງເອີຍ ເນາະ ສາຍລຸຍ. ຂ້ອຍນັ່ງເບິ່ງລາວຂ້ອຍ ພາລະກິດຂ້ອຍແລ້ວ. ພາລະກິດຂອງອາຈານລ້າງຖ້ວຍລ້າງຈານແຕ່ເຊົ້າພຸ້ນພີ່ນ້ອງເອີຍເນາະ. ໂອ້ຍ ລູກສິດລູກຫາກໍຢ້ານຄະລຳຄຳແຄະຢູ່ນີ້ເນາະ. ໃຫ້ອາຈານມາລ້າງຖ້ວຍລ້າງຈານໃຫ້ ມັນໂດດຄືແປກໆ ແບບໃດແບບໜຶ່ງນະເນາະ. ຢູ່ນຳກັນຊິເປັນຫຍັງ ຊ່ອຍກັນ. ໃນຫຍ້າເດ້. ພີ່ ທາງນີ້ພີ່ນ້ອງເອີຍ ໂອ້ ເພິ່ນມາກັນຈັກຖ້ວຍຄືນນີ້ເນາະ? ຈັກ ຂ້ອຍໄດ້ຍິນຄືວ່າຫ້າຫຼັງເຕົາ ຫ້າຫຼັງເຕົາ ຫ້າຫຼັງເຕົາ. ໂດຍ ພໍຢູ່ດອກເນາະ ເບິດຢູ່ດອກ ມັນຕິດວ່າ ມັນຕ້ອງອັນນັ້ນເນາະ. ຕ້ອງໄປແຊ່ນ້ຳໄວ້ບັດນີ້ພີ່ນ້ອງເອີຍເນາະ. ໂທ້ ບັນຍາກາດຕອນ 7 ໂມງ 8 ໂມງເຊົ້າເດີພີ່ນ້ອງເດີເນາະ ຕອນເຊົ້າໆ ມື້ນີ້ພີ່ນ້ອງເອີຍເນາະ ກະ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນໝົດສູ່ຄູ່ສູ່ຄົນ ເຈີກັນກັບບ່າວຈັນອີກຄືເກົ່າພີ່ນ້ອງເນາະ ຢູ່ໃນຊ່ອງຂອງບ່າວຈັນ Channel ເດີພີ່ນ້ອງເດີເນາະ. ກັບມາແລ້ວພີ່ນ້ອງເອີຍເນາະ ກັບມາແລ້ວ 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 ຫຼັງຈາກຫ່າງຫາຍໄປ 2 ອາທິດເຕັມໆ ພີ່ນ້ອງເອີຍ ເນາະ ກະຫວນຄືນກັບສູ່ຄືເກົ່າ. ໂອ້ໂຍ ໂອ້ໂຍ ໂອ້ ໂອ້ໂທ້ ເບີດເທີເລີບາດນີ້ເນາະ. ເຕົາອັນໃໝ່ເປັນເຕົາໄມ້ພີ່ນ້ອງເອີຍເນາະ ເຮົາຕ້ອງເອົາໄມ້ໃສ່ມັນຈັ່ງສຸກ ມັນບໍ່ຄືເຕົາຕົວນັ້ນເນາະ ເປັນເຕົາຖ່ານພີ່ນ້ອງເອີຍ. ເຮັດຫຍັງເດ້ກິນບາດນີ້ຊຸມເຮົາເນາະ ເຄື່ອງຢູ່ຂອງກິນນີ້ພີ່ນ້ອງເອີຍ ມັນບໍ່ມີໝ່ອງໄວ້ແລ້ວ ມັນເຕັມຄັກກະລີ ເຄື່ອງຫຼາຍ. ມາແມ່ອາຈານເຮັດຫຍັງບາດນີ້ ມີຫຍັງແນວກິນ ຄືວ່າຢູ່ໃນຕູ້ມີຜັກຂີ້ເຫຼັກເດ້. ໂອ້ ຜັກຂີ້ເຫຼັກນີ້ຕ້ອງລຸງເຮີມພຸ້ນແຫຼະ. ບໍ່ ມັນຕົ້ມຮຽບຮ້ອຍແລ້ວ. ເຈົ້າເຮັດເປັນບໍ່? ວ່າແລ້ວ ຄຳວ່າມັນຂະມັງມາດີກໍເຮັດພໍໄດ້ຢູ່ ແຕ່ວ່າຢ້ານໝູ່ກິນ ຢ້ານໝູ່ບໍ່ກິນເດ້. ກິນໃສ່ປາກເຈົ້າຂອງ. ຢ້ານໝູ່ບໍ່ກິນນຳເນາະ ຕ້ອງອັນ ແນວຫອຍນະເນາະ ມີອັນ ໄຂ່ມົດແດງກັບຜັກຂີ້ເຫຼັກຢູ່ຂ້າງໃນຫັ້ນເນາະ ມີເທົ່ານັ້ນແຫຼະ. ເບິດຫັ້ນ ແດງກໍມີແຕ່ຊຸບນະ. ເບິດຫັ້ນກໍໄຂ່. ຕ້ອງໃສ່ໄຂ່ ໄຂ່ມົດແດງບໍ່? ຖ້າແກງໃສ່ໄຂ່ມົດແດງກໍຄັກຢູ່ເດ້ ອັນຜັກຂີ້ເຫຼັກເດ້ເນາະ. ໂອ້ ເຂົ້າກັນເດ້. ແຕ່ວ່າ ລຸງ ຕື່ນແລ້ວບໍ່ເຮີ້ຍ ລຸງເພິ່ນ? ຕື່ນແລ້ວ ລຸງເອີຍ ອໍ ກວ່າເພິ່ນຊິອອກຈາກຫ້ອງໄດ້ນະ ບໍ່ໄດ້ແມ່ນງ່າຍເດ້ລຸງຫັ້ນ ພີ່ນ້ອງເອີຍ. ລຸງເງິນເຮີມເພິ່ນ ເພິ່ນໂປະໜ້າເພິ່ນນະ ຊິເວົ້າບໍ່ ພີ່ນ້ອງເອີຍເນາະ. ສາມສີ່ຊັ້ນຍັງບໍ່ໄດ້ພໍ ກວ່າຮອດອັນແມ່ຍິງ ພີ່ນ້ອງເອີຍເນາະ. ພີ່ທາງນີ້ກອດກັນອອມລົມຢູ່ ພີ່ນ້ອງເອີຍເນາະ. ເນາະ ໃຜຊິນອນໂຕນີ້ຄືນນີ້ບໍ່? ບ່າວໄລໂຕນີ້ເນາະ. ຮະ? ບ່າວໄລກັບອາຈານບໍ່ຢູ່ນີ້? ນີ້ ກອດກັນໃຫ້ກວ່າອັນນັ້ນນີ້ ພີ່ນ້ອງ. ຕື່ນແມ່ ເຮັດກິນໄດ້ນີ້ເນາະ. ສະບາຍດີ. ໂອ້ ຕອນເຊົ້າເດີເນາະ. ໜາວເດີບໍ່ຈັນ. ໂອ້ຍ ສວຍເດ້ນີ້. ມາ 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 ລຸກໆ ອາບນ້ຳອາບທ່າ. ສຽງຈັກສຽງໂກນຜູ້ໃດຄືນນີ້ເນາະ ຕາຍເມື່ອຍນຳຊ້ຳ. ລຸງນະ ຕາເບິ່ງລຸງເນາະ ເມື່ອຄືນນີ້ສຽງໂກນໂພດເລີຍ. ພີ່ນ້ອງເອີຍ ມື້ຄືນເນາະ ຖືວ່າຝັນບໍ່ຄ່ອຍດີປານໃດເດີມື້ຄືນນີ້. ຝັນວ່າຄົນມາຂະໂມຍລົດຊຸມເຈົ້ານີ້ແຫຼະມື້ຄືນນີ້. ຂ້ອຍລຸກຂຶ້ນມາ ຂ້ອຍຈົນຊິວ່າຊິມາບອກຊຸມເຈົ້າໄດ້ຄືນນີ້. ວ່າເພິ່ນນັ້ນນີ້ ເພິ່ນບໍ່ອອກວ່າ ບໍ່ເອົາອອກໄປທາງນັ້ນ. ອອກທາງໃດ? ພີ້ ຫາມ ພາກັນຫາມໄປພີ້ເລີຍ. ເອົ້າ ຊິບໍ່ໄດ້ໂຈມຄອນນີ້ຕັນເວີຍ. ນີ້ຫາມເລາະໄປອັນນັ້ນ ນີ້ ເລາະໄປໝ່ອງນີ້. ວ່າແລ້ວຂ້ອຍກໍຍັງບໍ່ໄດ້ເລາະເທື່ອເດ້. ໂອ້ ມັນສາມາດເອົາໄປໄດ້ຢູ່ເດ້ເນາະ. ນີ້ຫາມຄ່ອຍຊຽນໄປນີ້. ໂອ້ ຝັນເມື່ອຄືນນີ້ພີ່ນ້ອງເອີຍ. ລຸງໂຈນຢູ່ນີ້ ຫັ້ນ ມັນບໍ່ໄດ້ມີອີ່ຫຍັງເລີຍ. ນີ້ເພິ່ນຫາມເລາະມານີ້ຫວາ. ນີ້ກໍຊອດອອກໄປນີ້ເລີຍຫວາ. ຊອດລົດເກຍນີ້ອອກ. ເມື່ອຄືນນີ້ ເນາະ ຝັນນີ້ບໍ່? ຝັນໄດ້ ລັກເອົາດີບໍ່? ລັກດີໆເດ້ ລົດນີ້ ຈັກຊິແມ່ນລົດໃຜຄັນໜຶ່ງເພິ່ນເອົາຢູ່ນີ້. ຈັ່ງວ່າແທ້ເອີຍ. ຝັນວ່າຊຸມເຈົ້າເອົາໄວ້ຢູ່ນີ້ວ່າ ຈົນ ໂອ້ຍ ລຸກຂຶ້ນມາວ່າຊິເອີ້ນບອກຊຸມເຈົ້າລຸກໄປເບິ່ງຢູ່ວ່າ. ໄປແລ້ວຈັກວ່າເນາະ ເພິ່ນມາທາງພຸ້ນ ພີ່ນ້ອງເອີຍ ໂຈນນະ ໂຈນ. ເຫັນໜ້າມັນຢູ່ບໍ່? ບໍ່ເຫັນ ສອງຄົນ. ບໍ່? ແມ່ນ ມາແລ້ວເພິ່ນຊິແມ່ນເພິ່ນຫັກຄໍເອົາແລ້ວເພິ່ນໄປທາງນັ້ນເລີຍ. ຄ່ອຍເພິ່ນໂຈມຊຽນໄປທາງນັ້ນ ພີ່ນ້ອງ. ຕ້ອງຫາຊື້ອັນກຸນແຈມາໄວ້ເດ້ນີ້ເນາະ. ບໍ່ນັ້ນກໍຫາແນວອີ່ຫຍັງມາຕັນໄວ້ທາງນັ້ນເນາະ. ຕັນໄວ້ເນາະ. ຫາແນວເປັນຫຍັງ ເປັນເຫຼັກເປັນລາບໍ່ ເປັນຫຍັງມາເກາະໄວ້ທາງນັ້ນແດ່. ນີ້ກໍນີ້ ແຖວນີ້ກໍເຮັດຄອກມັນຊ້າຢູ່ນີ້. ປະຕູເນາະ. ເຮັດ ເອົາໄມ້ອີ່ຫຍັງມາກ່າຍໄວ້ນີ້ ພໍ ເປີດອອກເຂົ້າ. ພໍໄດ້ອັນນັ້ນແດ່ ເພາະມັນໂລ່ງໂພດ. ໂອ້ ມັນອັນຕະລາຍເດ້ ຢູ່ຮິມທາງແຮມໄດ້ນີ້. ແມ່ນ ເນາະ ຮຽບຮ້ອຍແລ້ວເດ້ຫັ້ນ ພີ່ນ້ອງເອີຍ. ເຮັດແຕ່ຕົວນີ້ແລ້ວກໍ ໃຊ້ອາຈານໄດ້ສາລົດ ຢູ່ພຸ້ນເນາະ. ວ່າຝັນມື້ຄືນນີ້ອາຈານເດ້ ຄົນລັກລົດ. ຄົນລັກລົດເຫລອ? ໃຜ? ຮະ? ຈັກຊິແມ່ນລົດໃຜຢູ່ ມັນຢູ່ໃນນີ້ແລ້ວຫວາ. ເພິ່ນຫາມໄປພຸ້ນເລີຍເດ້ ເພິ່ນບໍ່ອອກມາທາງພີ້ ມັນແຈ້ງເດ້. ເພິ່ນລະລອຍໄປທາງຫຼັງພຸ້ນຫວາ. ນັ້ນແຫຼະ ຝັນຮ້າຍກາຍເປັນດີອະ. ເນາະ ກໍວ່າ ຂ້ອຍມັກຈອດລົດໄວ້ຕົວນີ້. ມັນມີ ຄືວ່າອາຈານເວົ້າຄັກຢູ່. ເຂົາວ່າແນວມື້ເລກອອກນີ້ຂ້ອຍໃສ່ແລ້ວຕົວນີ້ເນາະ ເລກທະບຽນເຈົ້ານີ້. ມື້ຄືນນີ້ຄັກແນ່ອີ່ຫຼີ ຫາມເລາະໄປພຸ້ນເລີຍຫວາ. ອອກພຸ້ນເລີຍ. ແມ່ນ. ປາດໂທ້ ອໍ ຕົກໃຈເບິດວ່າຄົນ ໂອ້ຍ ມາລັກລົດຫວາ. ຄົນແບບວ່າໝູ່ນອນປຸກໃຜກໍບໍ່ຕື່ນຫວາເນາະ. 80. ໂອ້ຍ ຄິດວ່າເລກຫວຽດຫາອອກເມື່ອໃດເດີ ເລກຫວຽດນະ. ໂອ້ ພີ່ນ້ອງເອີຍ ເມື່ອຍມັນເດັກ ຝັນບໍ່ນັ້ນປານໃດຄືນນີ້ເນາະ. ເນາະ ບໍ່ແຮັບປີເດ້ນີ້. ຖືວ່າມັນ ໂອ້ ບາງຄົນກໍຝັນແມ່ນເດ້. ລາງສັງຫອນເນາະ. ແມ່ນແຫຼະ ຫາກຂ້ອຍວ່າຄຳວ່າປະໄວ້ໄປຊີ້ຕະຫຼອດນັ້ນ ເພາະວ່າຕ້ອງມີຈັກມື້ໄດ໋. ແມ່ນ. ເພາະວ່າຕ້ອງມີເນາະ ເພາະວ່າລົດມັນປະໄວ້ກາງຄ່ຳກາງຄືນ ອັນຕະລາຍເດ້ນີ້ ພີ່ນ້ອງເອີຍເນາະ. ບໍ່ຊັ້ນກໍຫາແນວມຸງ ເຮັດຄອກເຮັດຫຍັງໄວ້ເຈືອໆໂລດ. ຕາມນີ້ໄປຂັນຢູ່. ນີ້ ນີ້ມັນເປັນລາຄົວໄດ໋ນີ້. ເນາະ ເຮົາຕັ້ງຂຶ້ນນີ້ກໍເອົາຫຍັງສອດເຂົ້າໄດ້ເດ້. ເປັນໄມ້ເນາະ. ແມ່ນເນາະ ເອົາໄປຕັ້ງໄວ້ຢູ່ມຸມນັ້ນເລີຍ. ແລ້ວກໍເອົາອັນນີ້ ໄມ້ກົມ ໄປລັກເອົາອັນ ໄປຂໍນຳນ້ອງໃຈດີ. ເນາະ ໄມ້ນ້ອງໃຈດີ ນ້ອງອັນນັ້ນນະ ມັນເປັນອັນນະ ຂັ້ນເປັນຂັ້ນນະ. ອັນນັ້ນ ໄມ້ເຂົາ ໄມ້ຢາງໂບງຫັ້ນ. ແມ່ນ ມາເຮັດມື້ຄືນນີ້ລຸງເອີຍ ຄົນລັກລົດ ຄົນລັກລົດຄືນນີ້ ຂ້ອຍຝັນໄດ໋ ເພິ່ນຫາມໄປພຸ້ນເລີຍຫວາ. ຫາມໄປທາງໃດ? ຫາມທາງພຸ້ນ ຫາມໄປເລາະໄປທາງຫຼັງຫ້ອງນ້ຳພຸ້ນ. ເນາະ. ເຊືອກມັດຕົວນັ້ນກໍ ອັນຕະລາຍ ວ່າ ໂອ້ຍ ລຸກແມ່ວ່າຄົນລັອກລົດວ່າ ຈັກຊິແມ່ນຄັນຂອງໃຜຄືນນີ້ ຄັນດຽວ ນີ້ເດ້ ຫາມໄປ ສອງຄົນມາເອົາ ມີສິດຢູ່ 100,000 ຫຼາຍຢູ່ ບອກວ່າ ອ້າຍ ວ່າຊັ້ນພີ່ນ້ອງເອີຍເນາະ ເຮັດຫຍັງກິນບາດນີ້ລູກ ມື້ນີ້? ວ່າຊິແກງຂີ້ເຫຼັກຫັ້ນແຫຼະ ແຕ່ວ່າລາວວ່າຊິໄດ້ຊື້ໃນກະດູກໝູກ່ອນ. ໂອ້ ຕ້ອງໃສ່ໃນກະດູກ ເອົາອັນນັ້ນໃສ່ພໍເປັນຫຍັງ? ຮະ ໄຂ່ມົດແດງນະ ໄຂ່ມົດແດງໃສ່ຊື່ກໍໄດ້ແລ້ວ ເຮັດ ຜັກອີ່ຕູ່ເດ້ ເຮັດແຊບຫຼາຍ ມັນໝູ່ກິນຫຼາຍ. ແມ່ນຢູ່ດອກ ຊ່ວງຫຼັງມານີ້ຄ່ອຍອອກ ຊ່ວງຫຼັງມາ ບໍ່ໄຫວ ເງິນໃນກະເປົາເບິດແລ້ວ ວານເບິດ 4-5 ແສນ ມື້ວານນີ້ກະ ເຈົ້າ ໄປແມ່ຊັ້ນ ໄປແມ່ ປະທານລາວເວົ້າຂະໜາດນີ້ແຫຼະ ຍັງບໍ່ຈົບຢູ່ຕິ ຍັງບໍ່ຈົບຢູ່. ພີ່ນ້ອງເອີຍ ເບິ່ງເນາະ ຂ້ອຍອັນເຫັນແນວປູກຢູ່ ດຽວຕັ້ງກ້ອງກ່ອນ. ຂ້ອຍຊິເຂົ້າຫ້ອງນ້ຳຢູ່ບ້ານຕິ. ເອົ້າ ຕົວຂ້ອຍປູກພຸ້ນນະ ມັນຕາຍເດ້. ເບິ່ງກ່ອນ ເບິ່ງກ່ອນ. ແມ່ນ ໄປ ຂ້ອຍຊິເຂົ້າຫ້ອງນ້ຳຢູ່. ຫ່ຽວ. ໄປເຂົ້າໂລດ. ຖອນອອກໂລດນີ້ ໄປປູກມາມັນຕາຍຊ້ຳວ່າຊັ້ນນີ້. ນີ້ນະ ແມ່ນ ກໍເລີຍຂໍນຳນ້ອງເພິ່ນວ່າໄມ້. ນີ້ບໍ່ ເຈົ້າປູກບໍ່ໄດ້ນະ? ແມ່ນ ມັນຫ່ຽວເດ້ ເອົາລົງນຳກໍບໍ່ທັນ. ຫົດມັນ ເອີຍ ບັດນີ້ຕິດ ບັດນີ້ນະ. ລອງໂລດບໍ່? ລອງໂລດບາດ ຕົ້ນໃຫຍ່ໜຶ່ງ. ລອງຫົດໃຫ້ມັນອັນນີ້ກ່ອນ ປູກວ່າ ຕົ້ນໃຫຍ່ຢູ່ ບັກຄັກຢູ່. ໃສ່ສອງຕົ້ນເອົາເນາະ. ປ້າຍລົດຂ້ອຍກະ ປ້າຍລົດຂ້ອຍ ຂ້ອຍຊື້ອັນປອງ ໂອ້ ງາມແທ້ ເຮັດເລກສາມໂຕ. ເນາະ ມັນຕິດຕາມຄັກດີ. ຄິດວ່າມັນຊິອອກ ຄືນັ້ນແຫຼະ 20,000 ເນາະ. ມັນເຮັດເສັດເມື່ອວານນີ້ເດ້ ເຮັດໃຫ້ຢູ່ເດ້ເມື່ອວານ. ຕົ້ນຄິດກ່ອນ ພີ່ນ້ອງເອີຍ. ຊື້ໄປເຮົາກໍຖືກ ເບິດເງິນ 20 ປາຍ ເບິດເງິນແສນປາຍ. ເຈົ້ານີ້ຊື້ເກີບໃໝ່ອີກເຈົ້ານີ້. ບໍ່ ເກີບທີ່ແຕະເຂົາບໍ່ໄດ້ມາ ເຕີມນ້ຳມັນອີກ. ບໍ່ ອອກແຕ່ເຊົ້າໄດ້ຊື້ສາຍຊາດອີກ ສາຍຊາດກໍຂາດ. ໂອ້ຍ ມີແຕ່ແນວເສຍເງິນແຕ່ເຊົ້າເວີຍ. ເອົ້າ ເບິດສອງສາມແສນແຫຼະແຕ່ເຊົ້າມານີ້. ເປັນຫຍັງເດ້ຈານທາງນັ້ນພີ່ນ້ອງເອີຍ. ເອົ້າ ເພາະຢູ່ນີ້ກໍດັບຄືກັນ ໄຟຍັງບໍ່ມາຢູ່ ແລ້ວກໍດັບຂອງເຈົ້າໂລດ. ເອົາ ໂອເຄ. ເອົາແປ້ງ ເອົາແປ້ງສູນບໍ່ເຮີ້ຍ? ເດ້ມາແລ້ວ ໂອ້ ມາແລ້ວ ໄປສາກ ໄປສາກຊັບມາ ນີ້ແຫຼະ ນີ້ແຫຼະເດີ. ໄວ້ກາແຟມາກິນຊື່ຊາ. ອີກ ອີກ. ຍ ງາມບາດນີ້ພີ່ນ້ອງເອີຍ ຕິກ ເອົາ ບໍ່ ດິນເພິ່ນງາມເດ້ ດິນຢູ່ແຖວນີ້. ສ່ວນຫຼາຍຂ້ອຍປູກໝາກພິກນີ້ ມັນບໍ່ຢາກເຜັດພີ່ນ້ອງເນາະ ແລ້ວຄົນໃຈເຢັນປູກມັນບໍ່ຢາກເຜັດ. ເອົາ ເອີ ປູກໄວ້ພີ່ນ້ອງເອີຍ ລອງເບິ່ງເນາະ ພໍໄດ້ອັນໝາກພິກ ພໍໄດ້ແກ້ເນາະ. ເນາະ ໂອເຄພີ່ນ້ອງເອີຍ ລົດສີ່ຄັນເນາະ ເມື່ອຄືນນີ້ຝັນວ່າລົດຫາຍເນາະ ລົດຄົນຂະໂມຍວ່າຊັ້ນພີ່ນ້ອງເອີຍ. ກະຈັກຊິເປັນຝັນດີຝັນຮ້າຍແລ້ວພີ່ນ້ອງເອີຍເນາະ ກະສອນຄວາມຝັນໃຫ້ໝູ່ຄູ່ຟັງຕອນເຊົ້າວ່າຊັ້ນຊະ ໃຫ້ລະມັດລະວັງໃນການປະລົດປະລາງເນາະ. ມັນຢູ່ຮິມທາງຊ້ຳພີ່ນ້ອງເອີຍເນາະ ສະຖານທີ່ຍູ້ອອກໄປແລ້ວກໍແລ້ວແຫຼະພີ່ນ້ອງເອີຍເນາະ. ລົດລາຄາບໍ່ແມ່ນຖືກໆວ່າຊັ້ນຊະ ກະຢາກໃຫ້ໝູ່ຄູ່ມີສະຕິລະວັງໂຕໄວ້ວ່າຊັ້ນຊະເນາະ. ເພາະວ່າຄວາມຝັນນີ້ກະອາດຈະເປັນຈິງ ຫຼືວ່າບໍ່ຈິງ ກະໃຫ້ມີຄວາມຕື່ນໂຕເນາະ ໃນການປະລົດປະລາງກາງຄ່ຳກາງຄືນເນາະ. ກະເປັນຄວາມຝັນຊື່ໆດອກພີ່ນ້ອງເອີຍເນາະ. ເອົາ ຈັ່ງໃດກະຝາກພໍ່ແມ່ພີ່ນ້ອງເນາະ ຕິດຕາມຊ່ອງບ່າວຈັນຄືເກົ່າເດີພີ່ນ້ອງເອີຍເນາະ. ກັບມາແລ້ວຊ່ອງໃຫຍ່ ຊ່ອງປະຈຳວ່າຊັ້ນຊະພີ່ນ້ອງເອີຍເນາະ. ກະຊິໝູນວຽນຖ່າຍທຳໃຫ້ພີ່ໃຫ້ນ້ອງເບິ່ງຊົມ. ມື້ນີ້ກະຈັກຊິໄປພົບໄປພໍ້ຫຍັງແດ່ພີ່ນ້ອງເອີຍ ຊິໄປຈ່າຍເງິນໄດ໋ມື້ນີ້ພີ່ນ້ອງເອີຍເນາະ. ຈ່າຍເງິນໃຫ້ທາງຫ້ອງນ້ຳເດີພີ່ນ້ອງເນາະ ບ້ານນ້ອງທິງນ້ອງງາມເນາະ. ກະມີແຕ່ຊິປະສານເລື່ອງນ້ຳວ່າຊະເນາະ ເພາະວ່ານ້ອງເພິ່ນວ່າຢ້ານປູຢ້ານປາຕາຍເນາະ ບໍ່ຢາກເຮັດວ່າຊັ້ນພີ່ນ້ອງເອີຍ ຢ້ານເສຍຄວາມຕັ້ງໃຈຂອງແມ່ເພິ່ນວ່າຊັ້ນເນາະ. ພໍດີວ່າແມ່ເພິ່ນຢາກເຮັດອັນນ່າແທ້ງນ້ຳໃຫ້ເນາະ ບໍ່ຕ້ອງຫ່ວງວ່າຊັ້ນພີ່ນ້ອງເອີຍ. ດຽວແມ່ເພິ່ນຊິຂຶ້ນມາລອບໜ້າພຸ້ນແຫຼະພີ່ນ້ອງເນາະ ມື້ອື່ນມື້ຮືບ່າວຈັນກັບເມືອ ຂຶ້ນມາລອບໜ້າຊິແກ່ແທ້ງນ້ຳຂຶ້ນມາເນາະ. ລອບນີ້ໜ້າຊິໄປຈ່າຍຄ່າຫ້ອງນ້ຳກ່ອນພີ່ນ້ອງເອີຍເນາະ. ຈັ່ງໃດກໍຂອບພະຄຸນທາງແມ່ວັນ ສຸລິເພັດ ເດີເນາະ ທີ່ອຸ້ມຊູຄອບຄົວນີ້ຕະຫຼອດມາ ພີ່ນ້ອງເອີຍເນາະ. ໃສ່ເລືອດໃສ່ຢາງໃຫ້ກໍຍັງບໍ່ພໍເນາະ ຍັງມອບສິ່ງສະດວກສະບາຍເນາະ ເປັນຫ້ອງນ້ຳ ຫ້ອງຂັບຖ່າຍ ກິນຫຍັງກໍແລ້ວແຕ່ ພີ່ນ້ອງເອີຍເນາະ. ຖ້າບໍ່ມີໝ່ອງຂັບຖ່າຍດີໆເນາະ ຖ້າຖ່າຍບໍ່ອອກກະທໍລະມານຄືເກົ່າ ພີ່ນ້ອງເອີຍເນາະ. ກິນແນວແຊບໆເຂົ້າໄປ ບໍ່ມີໝ່ອງປົດທຸກກະຄືເກົ່າເນາະ ພີ່ນ້ອງເນາະ. ແມ່ເພິ່ນກະຂໍໃຫ້ຈົ່ງມີແຕ່ຄວາມສຸກໃນໃຈ ສະບາຍໃນກາຍເນາະ. ແນວໃດທີ່ມັນເປັນທຸກຕໍ່ໃຈກະຂໍໃຫ້ບິດພົ້ນໄປເດີເນາະ. ເອົ້າ ພີ່ນ້ອງເອີຍ ກະສົມກັບແມ່ທີ່ມອບສິ່ງປົດທຸກໃຫ້ແກ່ຄອບຄົວນີ້ເນາະ. ເອົ້າ ກະສຳລັບຄລິບນີ້ ບ່າວຈັນຂໍໂຕກ່ອນເດີເນາະ. ພົບກັນອີກຄລິບໜ້າ. ຄລິບນີ້ຂໍກ່າວຄຳວ່າ ສະບາຍດີ ສະຫວັດດີເດີ ເບິດສູ່ຄູ່ສູ່ຄົນເນາະ. ບາຍ.